ຊື່ຫຍັງນີ້? ຊື່ຝົນ. ຊື່ຝົນ. ປາດ ລາວຮັກຂະໜາດ ສາວຝົນມີແຟນແລ້ວຫວາ? ຍັງ. ແລ້ວຕົວນີ້ແມ່ນປານ້ຳຂອງ ປາ ຂາຍອີ່ຫຍັງນີ້? ຮະ? ຂາຍໄດ້ຫວາ? ເນ່ ຈະສຸກແລ້ວ ຈະສຸກແລ້ວ. ໂອ້ ວ້າວ ສະບາຍດີ ສະບາຍດີເນາະ. ຄລິບນີ້ເປັນຄລິບທຳອິດທີ່ວ່າ ຫຼັງຈາກກັບໄປທ່ຽວມານຳອ້າຍອັນນີ້ ແລ້ວກໍນ້ອງແປ້ງເນາະ ຕອນນີ້ມາຢູ່ທີ່ຫຼວງພະບາງແລ້ວ ແລ້ວກໍເງິນເກັບຂອງເຮົາຍັງເຫຼືອນີ້ 20,000 ກີບ ເອີຍ 30,000 ກີບ. ໂອ້ຍ ເອີ້ນວ່າ 30,000 ກີບ ມັນຕ້ອງບໍ່ໄດ້ ມັນຕ້ອງເອີ້ນວ່າ 30,000 30,000 ແລ້ວຄືວ່າມີເງິນຫຼາຍເນາະ 30,000 ກີບນີ້ ໂອ້ຍ ເງິນຄືວ່າໜ້ອຍ. ແລ້ວຕອນນີ້ເນາະ ນ້ຳມັນເຮົາກໍໝົດ ອີ່ຫຍັງກໍໝົດ ຈະມາແຕ່ງກິນຖືວ່າບໍ່ມີ ໂດຍສະເພາະແມ່ນນູນ ນ້ຳມັນລົດກໍໝົດ. ແລ້ວເບິ່ງເນາະວ່າເຮົາຈະເອົາ 20,000 ກີບນີ້ຊື້ນ້ຳມັນກັບແມັກກີ້ ແລ້ວຍັງເຫຼືອ 10,000 ກີບຊື້ນ້ຳມັນລົດ ແລ້ວຈະບໍ່ມີເງິນເຫຼືອໃຫ້ຊື້ຂອງກິນ ແລ້ວນ້ອງເອີຍຈະກິນເຂົ້າຈັ່ງໃດເນາະ? ໂດຍສະເພາະແມ່ນຈະເອົາແມັກກີ້ຫັ້ນມາເປັນຫຼັກກ່ອນ ນ້ຳມັນຊື້ໄວ້ແຕ່ງກິນເທື່ອໜ້າ. ແຕ່ແມັກກີ້ຄືສິ່ງທີ່ຈະກິນມື້ນີ້ ເປັນສິ່ງທີ່ອັນນີ້ມັກທີ່ສຸດ ນ້ອງເອີຍມັກທີ່ສຸດທີ່ສຸດຄືແມັກກີ້ ຈະກິນກັບເຂົ້າໜຽວກໍໄດ້ ເຂົ້າເຈົ້າກໍໄດ້. ແຕ່ວ່າເບິ່ງວ່າເທື່ອນີ້ນ້ອງເອີຍຈະກິນເຂົ້າຈັ່ງໃດ ບໍ່ມີຂອງກິນມາແຕ່ງ ບໍ່ມີອາຫານ ແບບບໍ່ມີອາຫານຊີ້ຊະເນາະ ແລ້ວຊິກິນເຂົ້າຈັ່ງໃດ? ດຽວເບິ່ງເດີ. ໃຫ້ເບິ່ງວິວຂອງຕົວເມືອງຫຼວງພະບາງໜ້ອຍໜຶ່ງເນາະ. ອັນນີ້ຈະເປັນເສັ້ນທາງນ້ອຍໆ ແຖວບ້ານອີ່ຫຍັງກໍ ບ້ານປອງຄຳ. ໄປທ່ຽວບໍ່ໄດ້ເຫັນວິວຫຼວງພະບາງກໍຄິດຮອດເດ້ແນວນີ້. ແຮງຢູ່ຫຼວງນ້ຳທາແຮງບໍ່ວ່າ ອາກ ມີລົດ ແລ້ວກໍລ້ຽວຊ້າຍ ລ້ຽວຊ້າຍ ແລ້ວກໍລ້ຽວຂວາ ລ້ຽວຂວາ ແລ້ວກໍຈະເຫັນປ້ຳນ້ຳມັນລົດຢູ່ທາງແຈ້ ໄປເລີຍ ປອດໄພ ບໍ່ມີລົດ. ອັນນີ້ກໍຈະເປັນເສັ້ນທາງທີ່ໃຫຍ່ທີ່ສຸດ ທີ່ສຸດຢູ່ຫຼວງພະບາງ ເສັ້ນທາງກວ້າງ ມັນກໍຈະບໍ່ຍາວປານໃດເນາະ. ຕອນທຳອິດມາລົກແປກໆ ແບບຫຼວງນ້ຳທາເສັ້ນທາງມັນຈະໃຫຍ່ ຢູ່ຫຼວງພະບາງເສັ້ນທາງມັນຈະນ້ອຍນະ. ເຮົາມາເຫັນແຕ່ໂຕນີ້ທີ່ວ່າ ເຢ້ ມາຮອດແລ້ວ ປ້ຳນ້ຳມັນລົດ 10,000 ກີບ. ໂອ້ ລົດບໍ່ໄດ້ລ້າງດົນແນ່ໆ ອັນນີ້ຫຍັງກໍໃຍແມງມຸມກໍມີໝົດເລີຍ. ນ້ຳມັນລົດແລ້ວລະເນາະ ແລ້ວກໍເປີຍ ໂອ້ ໄປຊອກຊື້ນ້ຳມັນ ນ້ຳມັນລົດ ນ້ຳມັນຄົນ ນ້ຳມັນພືດ. ໂອ້ ທາງນີ້ກໍຈະໄປທາງຂີ່ລົດ ແຕ່ເຮົາຈະລ້ຽວຊ້າຍ. ໂອ້ ລົດຄືມາຫຼາຍແທ້ ແຕ່ບໍ່ທໍ່ວຽງຈັນ. ໂອ້ ເບິ່ງກ່ອນວ່າມັນປອດໄພບໍ່ ທີ່ຈະຂ້າມຖະໜົນ. ປອດໄພ ໄປໄດ້ ໂອ້ ໄປເລີຍ. ເມື່ອກີ້ລົດກາຍມາແມ່ນນ້ຳມັນ ນ້ຳມັນສີດຳໆເລີຍ. ໂອ້ ລົດກໍຕ້ອງການນ້ຳມັນ ແຕ່ງກິນກໍຕ້ອງການນ້ຳມັນ ສ່ວນເຮົາກໍຕ້ອງການພະລັງງານ. ດຽວຊື້ຢູ່ຮ້ານນີ້ເອົາຊະເນາະ. ຈັກໜ້ອຍນ້ຳມັນ 13,000 ນີ້ບໍ່ມີເງິນເດ້ ເງິນບໍ່ພໍ ບໍ່ໄດ້ນ້ຳມັນໄດ໋ນີ້. ໂອ້ ຂາຍຂອງກິນອັນນີ້ ອັນຖົງເທົ່າໃດນີ້? ຖົງ 30 ກໍມີເງິນ 20,000 ເອົາ ມີເງິນແຕ່ 20,000 ມາຊື້ນ້ຳມັນ. ຍັງບໍ່ມີເງິນ ແຕ່ໂປຣໂມດຮ້ານໄດ້ເດ້ ເຮົາຖ່າຍວິດີໂອລົງຢູທູບ. ດຽວເຮົາມາຂາຍທຸກມື້ຫວາ? ຂາຍແຕ່ວັນເສົາກັບວັນທິດເນາະ. ໂດຍ ໂອ້ ມີແຕ່ສອງມື້ ແລ້ວເຮົາຂາຍຢູ່ຈຸດໃດນີ້? ຂາຍຢູ່ນີ້ເລີຍ. ຢູ່ນີ້ ຢູ່ຈຸດນີ້ເຮົາເອີ້ນວ່າທາງບ້ານນາວຽງຄຳ ຢູ່ທາງສີ່ແຍກ ເຂົາເອີ້ນສີ່ແຍກຫຍັງເຮົາກໍບໍ່ຮູ້ເນາະ ແຍກພູວາວເນາະ. ວັນເສົາວັນທິດມາຂາຍ ເລີ່ມຂາຍຈັກໂມງຫາຈັກໂມງ? 8 ໂມງຮອດ 5 ໂມງ. 8 ໂມງຮອດ 5 ໂມງ. ໂດຍ ປ້າໂລ ອັນ ເຮົາຈະມີຫຼາຍໆ ຄືຈັ່ງຊີ້ ດຽວຂາຍໝົດເຮົາກໍເລີກ. ໂອ້ ຂາຍໝົດກໍມາອີກ. ຖືວ່າ 8 ໂມງຫາ 5 ໂມງ ຖືວ່າບໍ່ມີໝົດເລີຍ. ຈະມາຕອນເວລາໃດກໍໄດ້. ບາງຄົນເຂົາຈະຢ້ານວ່າເຮົາມາຕອນອີ່ຫຍັງກໍ ຕອນທ່ຽງຄືຈັ່ງຊີ້ມັນກໍໝົດ ຈັ່ງຊີ້ມັນບໍ່ໝົດເນາະ. ໂດຍ ຖືວ່າບໍ່ໝົດ. ອໍ ເຮັດເອງໄດ້ບໍ່? ໂດຍ. ສົມມຸດເຮົາຢາກເຫັນວິທີການເຮັດນີ້ ໄປຖ່າຍວິດີໂອນຳໄດ້ບໍ່? ໄດ້. ໂອ້ ຢູ່ບ້ານເນາະ. ບ້ານໄກຫວາ? ບໍ່ໄກ ຢູ່ນາສຳພັນ. ຢູ່ນາສຳພັນ. ແລ້ວແມ່ຄ້ານີ້ຊື່ຫຍັງນີ້? ຊື່ຝົນ. ຊື່ຝົນ. ປາດ ໜ້າຮັກຂະໜາດ. ສາວຝົນມີແຟນແລ້ວຫວາ? ຍັງ. ຍັງອີກ. ວ້າ ມື້ໜ້າເຮົາຈະໄປບຸກຫາສາວຝົນຮອດເຮືອນເຂົາເຈົ້າເນາະ ຈະໄປເບິ່ງນີ້ເຂົາແຕ່ງກິນ. ປາດ ອັນນີ້ແມ່ນອັນ ອັນມ້ຽງປາແດກ. ໂອ້ ມ້ຽງປາແດກ. ລອງເວົ້າເບິ່ງລວມໆນີ້. ອັນນີ້ເຮົາເອີ້ນວ່າມ້ຽງປາແດກເນາະ. ໂດຍ. ແລ້ວກໍມັນຈະມີສ່ວນປະກອບອີ່ຫຍັງແດ່? ມັນຢູ່ໃນຖົງໜຶ່ງ ເຮົາຈະປະກອບມີຫຍັງແດ່? ມັນຈະມີຜັກ ມີໝາກແຕງ ມີໝາກເກືອ ໝາກເລັ່ນ ມີເຄື່ອງ ມີແຈ່ວ. ໂອ້ ສຸດຍອດເລີຍ. ປ້າ ແຊບຂະໜາດ. ລາຄານີ້ເບິ່ງມີບັກຫຼາຍໆຢ່າງ. ສົມມຸດເຮົາໄປຊື້ຢູ່ຕະຫຼາດນີ້ ມັນຈະໝົດໄປຈັກເທົ່າໃດເນາະ. ເຮົາຈະມາເຮັດເອງ ຍັງເສຍເວລາເຮັດ. ຄັນວ່າຊື້ນຳສາວຝົນນີ້ ປ້າດ 3-4 ພັນກີບ ແລ້ວມີຄົບໝົດທຸກຢ່າງ ອາຫານຄົບໝູ່ ແບບ ແມ່ນ ມີຄົບໝົດເລີຍ ມີວິຕາມິນ ມີໂປຣຕີນ ໂປຣຕີນກໍມີ ມີໜ້ອຍໜຶ່ງ ປາແດກຫັ້ນເນາະ. ມື້ໜ້າເຮົາຈະໄປບຸກຫາສາວຝົນ ດຽວຈະຂໍເບີ ຂໍບ່ອນຕິດຕໍ່ ແລ້ວຈະໄປເບິ່ງເນາະ. ເຂົາເຈົ້າຂາຍຢູ່ນີ້ນີ້ ບໍ່ມີເວລາໝົດເລີຍ ສະເພາະວັນເສົາວັນອາທິດເທົ່ານັ້ນເດີພີ່ນ້ອງເດີ. ສ່ວນວັນຈັນຮອດວັນສຸກແມ່ນບໍ່ໄດ້ຂາຍເນາະ. ໄປໂລະຂາຍ. ຮະ? ໄປໂລະຂາຍ. ອໍ ວັນເສົາກັບວັນອາທິດໄປໂລະຂາຍ. ໂດຍ. ເອີຍ ບໍ່ແມ່ນ ວັນຈັນຮອດວັນສຸກໄປໂລະຂາຍ ວັນເສົາວັນອາທິດເຮົາຂາຍຢູ່ຈຸດນີ້. ໂດຍ. ສຸດຍອດເລີຍ. ເພິ່ນມີເບີໂທແມ່ນ ອັນນີ້ແມ່ນເຂົາເຈົ້າມາສັ່ງໄວ້ຕິ? ບໍ່ ຈົດໄວ້. ອໍ ເອົາມາຂາຍແລ້ວຈົດໄວ້. ອໍ ໂດຍ ປາດ ເບິ່ງແມ່ຄ້າເຮັດເອງອີກເນາະ. ໂດຍ. ແມ່ຄ້າທັງງາມທັງເກັ່ງເຮັດເອງ. ມື້ໜ້າບໍ່ພາດເລີຍ ເຮົາຈະຕ້ອງໄປຫາຮອດເຮືອນ. ໂອເຄ ຂອບໃຈຫຼາຍໆເດີສາວຝົນ. ສາວຝົນເພິ່ນວ່າຮອດຍາມນັ້ນໃຫ້ເຮົາໄປຖ່າຍຢູ່ບ້ານຢູ່ເຮືອນເຂົາເຈົ້າໄດ້ວ່າຊັ້ນ. ສາວຝົນໂບກມືບາຍບາຍແດ່ ແລ້ວພໍ້ກັນເດີ ບາຍບາຍ. ນີ້ມາແລ້ວບໍ່ພາດ ໄດ້ເຫັນຜູ້ສາວງາມໆ ສາວງາມທຳມະດາ ບໍ່ແມ່ນອີກໄດ໋ນີ້ ມັນຕ້ອງທັງງາມທັງດຸໝັ່ນຂະຫຍັນໝັ່ນພຽນ ທີ່ສຳຄັນຄືລາວຍັງບໍ່ໄດ້ມີແຟນອີກໄດ໋. ໂອ້ ຕ້ອງຈອດລົດຢູ່ເບື້ອງນີ້ແລ້ວກໍຍ່າງເຂົ້າໄປເນາະ. ດຽວນີ້ເພິ່ນກໍຂາຍຄືກັນ. ໂອ້ ຢູ່ເບື້ອງນີ້ຈະມີຂອງກິນອີກ. ເປີດ ມີແຕ່ປາ. ວ້າວ ອູ້ ເອົາປານິນເນາະ ບໍ່ແມ່ນປານ້ຳຂອງເນາະ. ປານ້ຳຂອງກໍມີ. ແຕ່ວ່າປານ້ຳຂອງກັບປານິນລາຄາບໍ່ຄືກັນເດ້ເນາະ. ຄືກັນ ປານ້ຳຂອງແພງກວ່າປານິນລ້ຽງ. ອໍ ປານ້ຳຂອງ ປາທຳມະຊາດບໍ່ໄດ້ລ້ຽງ. ແມ່ນບໍ່? ແລ້ວໂຕນີ້ແມ່ນປານ້ຳຂອງ. ປານ້ຳຂອງ ປາ ໂຕໜຶ່ງເທົ່າໃດ? ໂຕໜຶ່ງ 40 ພັນ 35. ໂອ້ ໂຕໜຶ່ງ 40 ຫຼື 35 ພັນ ປາດ. ພັນປາ ເຮົາຫຼຸດ 50 ພັນ. ອໍ ແບບ 40 ພັນແລ້ວກໍຫຼຸດໄດ້ 35 ເນາະ. ວ້າວ ລຸງຂາຍຂອງກິນນີ້ຂາຍທຸກມື້ ທຸກມື້ເລີຍຫວາ? ຂາຍທຸກມື້. ປາດ ເສົາອາທິດຕະຫຼອດເລີຍ. ຕະຫຼອດເລີຍເນາະ. ແລ້ວເຮົາເປີດຮ້ານຈັກໂມງຫາຈັກໂມງນີ້? 6 ໂມງ. 6 ໂມງ ຮອດ 9 ໂມງ. ປາ 6 ໂມງຮອດ 9 ໂມງ. ຂອງກິນນີ້ແຕ່ງເອງໝົດເລີຍເນາະ. ເອງໝົດ. ປາ ໄປລົງຕະຫຼາດນີ້ ປາດ ມື້ໜ້າຄັນໄປລົງຕະຫຼາດ ຢາກໃຫ້ເຮົາໄປຊ່ວຍຫິ້ວນີ້ ບອກໄດ້ເດີ. ໄປຕະຫຼາດປົກກະຕິໄປຈັກໂມງນີ້? ໄປຕະຫຼາດກໍ 6 ໂມງນີ້ແຫຼະ 7 ໂມງ. ໂອ້ 6 ໂມງ 7 ໂມງ. ເອີຍ ຢາກໄປເບິ່ງເຂົາເຈົ້າລົງຕະຫຼາດເນາະ ແບບ ອັນນີ້ແຕ່ງກິນບໍ່ເປັນຊີ້ນະ. ບໍ່ຊ່າງແຕ່ງກິນ. ຄັນມື້ໜ້າເຮົາຈະມາຮຽນແຕ່ງກິນນຳໄດ້ບໍ່ນີ້? ໄດ້ ໄດ້ ໄດ້. ບໍ່ມີເງິນ ຍັງວ່າຮຽນແບບຟຣີນີ້ນະ. ເອົ້າ ມີແຕ່ເຈົ້າມາ. ອໍ ແບບຈະມາ ບໍ່ແມ່ນຮຽນຊະ. ອໍ ແມ່ນໆ. ຄັນຊັ້ນລະປ່ຽນຄຳເວົ້າວ່າບໍ່ໄດ້ມາຮຽນ ແຕ່ຈະມາຊ່ວຍວຽກ ແບບຈະມາຊ່ວຍຫຍິບນີ້ຫຍິບນັ້ນ ລະຈະມາເບິ່ງວ່າແຕ່ງຈັ່ງໃດຊິໄດ້ເນາະ. ຊ່ອຍລະມັນເປັນເລີຍ. ນີ້ ບັດນີ້ຄັນຈະມາສະໝັກເປັນຫຼານນີ້ໄດ້ຢູ່ບໍ່? ໄດ້. ນີ້ ສຸດຍອດເລີຍ. ຫຼານຊາຍຢູ່. ໂອ້ ມີຫຼານຊາຍອີກ. ປາດ ບໍ່ແມ່ນທຳມະດາ. ໂອ້ຍ ມີຫຼານສາວແລ້ວ ຄາດ ໂອ້ ບໍ່ເອົາ ບໍ່ເອົາແນວນັ້ນວ່າ ຈັກໜ້ອຍເຂົ້າມາໃນເຮືອນແລ້ວຫຼານຊາຍຈະເຕະຖິ້ມ. ເອົາເປັນຫຼານສາວພໍ. ປາດ ເພິ່ນຂາຍຂອງກິນນີ້ ຈະມີອັນ ໂອ້. ອ້ ສົ້ມຜັກ ສຸດຍອດເລີຍ. ໄວ້ມື້ໜ້າມີເງິນແລ້ວຈະມາຊື້ ມາຊື້ແລ້ວຈະມາສວຍອີກເນາະ ມີເວລາ. ໂອ້ ຜູ້ບ່າວແມ່ ຜັດປາ ຊື້ໄປສູ່ຜູ້ບ່າວ. ໂອ້ ບໍ່ມີເງິນ ແລ້ວປານີ້ແມ່ນ ເປີດ ຜູ້ບ່າວນີ້ບໍ່ມີ ບໍ່ຮູ້ຈະຊອກຊາດນີ້ໝົດຊາດຈະໄດ້ຢູ່ບໍ່ຜູ້ບ່າວ. ໂຕປານີ້ບໍ່ແມ່ນລຸງໄປຊອກເນາະ ແມ່ນຊື້ນຳເຂົາເຈົ້າເນາະ. ອໍ ຊື້ຢູ່ຕະຫຼາດ. ໂອ້ ດຽວຈະໄປເລາະເບິ່ງຕະຫຼາດ ແມ່ນຜູ້ໃດໄປນ້ຳຂອງເນາະ ເຮົາຢາກໄປຫາປາຄືເຂົາເຈົ້າອີກບັດນີ້. ໂອເຄ ເທົ່ານີ້ພໍເນາະ ພໍຫອມປາກຫອມຄໍ. ດຽວໄປຊື້ນ້ຳມັນກ່ອນ. ນ້ຳມັນ ນ້ຳມັນ ມີເງິນແຕ່ສ່ຳນີ້ ຢາກກິນອີ່ຫຍັງກໍກິນບໍ່ໄດ້ເດ້ນີ້. ນີ້ໆໆ ປາດ ດຽວກໍຈະໄດ້ຊື້ນ້ຳມັນແດ່. ນ້ຳມັນພືດຢູ່ທາງໃດເນາະ? ໂອ້ ນ້ຳມັນມີບໍ່ມີ? ດຽວບໍ່ເປັນຫຍັງເດີ ຈະໄປຊອກເອົາໝາກນ້ຳມັນອັນນັ້ນ. ຂອບໃຈ. ໂອ້ ອັນນີ້ບໍ່ມີນ້ຳມັນວີ. ດຽວຂ້າມໜ້າກໍໄດ້. ໂອ້ ຄໍກໍບໍ່ດີແລ້ວບັດ. ນ້ຳມັນ ເອົ້າ ອັນນີ້ກໍບໍ່ມີອີກ. ອັນນ້ຳມັນເຮົາມີແຕ່ສອງຢ່າງນີ້ເນາະ. ແມ່ນແຫຼະ ມີແຕ່ສອງແບບ. ເອີ ນ້ຳມັນວີ ມັນຄືວ່າບໍ່ຄ່ອຍມີຈັ່ງໃດວະ? ແມ່ນບໍ່? ນ້ຳມັນມີແຕ່ສອງແບບ. ແມ່ນ ມີແຕ່ສອງຢ່າງ. ອໍ ມີແຕ່ສອງຢ່າງ. ແຕ່ຢາກຂອບໃຈເດີ. ມີແຕ່ສອງຢ່າງ ເຮົາຈະກິນນ້ຳມັນຕົວນັ້ນ. ດຽວໄປຊອກອີກ ຮ້ານໃໝ່ໜ້າຈະມີຢູ່. ເຮົາບໍ່ຮູ້ວ່ານ້ຳມັນອັນໃດມີປະໂຫຍດ ນ້ຳມັນອັນໃດບໍ່ມີປະໂຫຍດ ແຕ່ເຮົາມັກກິນນ້ຳມັນອັນນັ້ນ ກໍເລີຍເອົາແຕ່ນ້ຳມັນຕົວນັ້ນ. ໂອ້ ອ້າວ ສີ່ຄົນນີ້ຂາຍນຳກັນເລີຍເນາະ. ເຮົາຄິດວ່າມີແຕ່ສອງຄົນຫັ້ນ. ໂອ້ ສຸດທ້າຍມາສີ່ຄົນ. ໄປກ່ອນເດີ ມື້ໜ້າເຮົາຈະມາຮຽນນຳເດີ. ຈະມາຊ່ວຍວຽກ ບໍ່ແມ່ນມາຮຽນ. ໂອ້ ໄປຊື້ນ້ຳມັນ. ໂອ້ ແມ່ຄ້າຂາຍຫຍັງນັ້ນ? ອໍ ປ້າຂາຍຫຍັງ? ຂາຍຖົ່ວຫວາ? ເອີຍ ຍອດຖົ່ວນ້ອຍ ຂ້ອຍບໍ່ເຫັນດົນໆແລ້ວ. ອໍ ມັນຈະແກ່ແລ້ວນີ້ເນາະ. ແກ່ ແກ່ມັນອອກດອກ. ແມ່ນຫວາ? ແກ່ມັນອອກດອກແລ້ວ. ເອົ້າ ອັນນີ້ແມ່ນໄປເອົາຢູ່ສວນປ້າເລີຍແມ່ນບໍ່? ແມ່ນແລ້ວ. ອໍ ປ້າມີສວນ. ເປີດສວນກວ້າງຫວາ? ກະບໍ່ກວ້າງປານໃດ ກວ້າງກໍບໍ່ລອດເນາະ. ໂອ້ ກວ້າງກໍບໍ່ລອດ. ເອ ຢູ່ບ້ານເຮົາກໍປູກຄືຈັ່ງຊີ້ແລ້ວ ດຽວນີ້ມາຢູ່ພີ້ແລ້ວຄິດຮອດ ຄິດຮອດແນ່. ເຫັນໝາກຖົ່ວແລ່ນ ແລ່ນລົງມາເບິ່ງ ເຮົາບໍ່ໄດ້ໄປຕະຫຼາດອີກ. ໂອ້ ຂາຍມັດເທົ່າໃດວະປ້າ? ອັນນີ້ນະແມ່ຂາຍສອງອັນ 5,000 ແລ້ວເພິ່ນຕໍ່ອັນ 2,000 ນີ້. ໂອ້ ສອງອັນ 5,000. ແມ່ນ. ໂອ້ຍ ຢາກກິນ ກັບເຂົ້າຊອຍນະ. ແມ່ນບໍ່? ໂອ້ ຖົງສົ່ງກໍບໍ່ມີເງິນຕິດມານຳບັດນີ້. ເອົາກະ 5,000. ຖ້າຢາກຊື້ຊ່ວຍປ້າເພິ່ນ ເຮັດຈັ່ງໃດ? ໂອ້ ຮູ້ລະ ໄປຊື້ແມັກກີ້ໂຕນ້ອຍ ລາວຈະຊື້ນ້ຳມັນ. ປ້າ ເຮົາຂໍຊື້ສອງມັດ 5,000 ເນາະ. ໂອເຄ ດຽວຊື້ຊ່ວຍປ້າເພິ່ນ ແລ້ວຂ້ອຍໄປຊື້. ເຮົາມີເງິນແຕ່ 20,000 ແລ້ວອັນຢາກໄດ້ແມັກກີ້ ຢາກໄດ້ນ້ຳມັນ ບັດນີ້ຈະໄປຊອກຊື້ແມັກກີ້ປ໋ອງນ້ອຍເອົາ ບັດນີ້ຈະຢາກກິນຖົ່ວນ້ອຍຫັ້ນ ຊື້ຊ່ວຍປ້ານີ້. ປ້າ ມັນຈະມີມະເຂືອ. ເອົາ ປ້າຫິ້ວໄປຂາຍແຕ່ລະບ່ອນເນາະ ບໍ່ໄປຂາຍຢູ່ຕະຫຼາດເນາະ. ອັນເຮົາ າກໍຂາຍຢູ່ຕະຫຼາດ ແຕ່ສ່ວນຫຼາຍແລ້ວເຮົາອອກຕະຫຼາດມາ. ອໍ ຕະຫຼາດກໍຂາຍ ແລ້ວກໍແບກມາ. ແລ້ວເຮືອນປ້າຢູ່ໄກບໍ່ນີ້? ເອີ ແມ່ຢູ່ຝັ່ງນັ້ນພຸ້ນແມ່. ອໍ ຢູ່ຝັ່ງນັ້ນ ຢູ່ແຄມຄານບໍ່? ຢູ່ນາຄຳພຸ້ນນີ້. ອໍ ຢູ່ນາຄຳ ຢູ່ນາຄຳປາກເຊ. ບໍ່ ຝັ່ງຊຽງແມນພຸ້ນເນາະ ມາຂາຍຮອດທາງພີ້. ເມື່ອຍບໍ່ນີ້? ເອີ ຢູ່ພຸ້ນນະມີສວນຫຼາຍເນາະ ເວລາເຮົາຢາກໄປຢາມສວນນີ້ໄດ້ຢູ່ບໍ່? ບໍ່ຮູ້ບ່ອນ ບໍ່ຮູ້ທາງໄປ. ລູກໄປບໍ່ຮອດແລ້ວ ໄກເດ້. ອໍ ແມ່ນນະ. ອັນນີ້ປັນຍາແລ້ວເດີ. ຮະ? ເຮັດມັດ 2000 ໃຫ້ລູກ ອັນນີ້ ເຮັດມັດ 2000 ໃຫ້ຫວາ? ໂອ້ ຂອບໃຈຫຼາຍໆເດີປ້າ ຂາຍໃຫ້ມັນໝານເດີ. ໂອ້ ແລ້ວຂ້າມອັນອີ່ຫຍັງກໍ ເຮືອມາເນາະ. ໂອ້ ສຸດຍອດເລີຍ. ເອົ້າ ແລ້ວອັນ ແລ້ວແມ່ນີ້ແມ່ນຂາຍອັນອີ່ຫຍັງກໍ? ອໍ ແມ່ຂາຍແໜມເຫຼືອງ ແລ້ວກໍຊື້ຜັກຊື້ໝີ່ມາແຕ່ງ. ໂອ້ ສຸດຍອດເລີຍ. ເອີ ອັນ ຢູ່ຮ້ານອັນນັ້ນກໍແມ່ນຂອງແມ່ຄືກັນເນາະ? ອໍ ແຕ່ບໍ່ແມ່ນບ່ອນດຽວກັນ. ອໍ ອັນນັ້ນແມ່ນຂາຍເຂົ້າປຸ້ນ. ອໍ ຂາຍເຂົ້າປຸ້ນເລີຍຢູ່ພີ້ນີ້ ຂາຍເຂົ້າປຸ້ນ ຂາຍເຂົ້າຊອຍ. ອໍ ສຸດຍອດເລີຍ. ໂອ້ ເຮົາຄົນຢູ່ຫຼວງນ້ຳທາ ມາຢູ່ພີ້ບໍ່ຄ່ອຍໄດ້ໄປເລາະ ແລ້ວວັນນີ້ໄປເລາະແລ້ວກໍຖ່າຍວິດີໂອໄປນຳ. ເຈົ້າ ຂອບໃຈຫຼາຍໆ ໄດ້ຊ່ວຍປ້າເພິ່ນເນາະ. ບັດນີ້ມາເບິ່ງຝັ່ງນີ້ ໂອ້ ເຂົ້າຊອຍຫວາ? ເຂົ້າຊອຍກໍມີ. ປາດ ເຂົ້າຊອຍຫຼວງນ້ຳທາຫັ້ນກໍຄິດຮອດໄດ໋ເນາະ. ມາຢູ່ພີ້ດົນ ບໍ່ໄດ້ກິນເຂົ້າຊອຍດົນລະ. ມີທັງເຂົ້າຊອຍເຂົ້າປຸ້ນ ແລ້ວອັນນ້ຳເຂົ້າຊອຍເຮົາເປັນ ແຈ່ວເຂົ້າຊອຍເຮົາແມ່ນແຈ່ວແນວໃດຫວາ? ແຈ່ວນ້ຳທາເມືອງສິງ. ອໍ ກໍແຈ່ວນ້ຳທາເມືອງສິງຄືກັນເນາະ. ເມື່ອກີ້ແມ່ໃຫ້ລູກ 4000 ບໍ່? ແມ່ນລະ 4000. ເອົາ ຮະ? ເອີ ໃບ 10 ໃບ 20 ນີ້. ເອີ ແມ່ນ ໂອ້ ອໍ ຫຼົງ ຄັນແມ່ບໍ່ເອົາມາຄືນແດ່ ເຮົາບໍ່ຈື່ລະ. ເອີ ຂີ້ຫຼົງຂີ້ລືມແມ່ ເຂົ້າໃຈຫຼາຍເດີ. ເອີ ຍ່າງໄປເລາະຂາຍແລ້ວ ລາວຈັ່ງຂີ່ລົດຈັກກັບເຮືອນຕິ. ເອີ ແນ່ ແມ່ເພິ່ນໃຈດີເນາະ ແມ່ເອົາເງິນມາສົ່ງກວ່ານີ້ ຂີ້ຫຼົງຂີ້ລືມເດ້. ອໍ ແຈ່ວກໍຄືແຈ່ວກັບຫຼວງນ້ຳທາເມືອງສິງຄືກັນ. ມື້ໜ້າມີເງິນແລ້ວຄ່ອຍມາກິນເນາະ. ຕອນນີ້ຄືໄປແລ້ວ ແມັກກີ້ບໍ່ໄດ້ແລ້ວ ປ່ຽນເປັນນ້ຳມັນຊະ ແມັກກີ້ບໍ່ຕ້ອງໃສ່. ໄປກ່ອນເດີປ້າເດີ. ອໍ ທີ່ນີ້ຂາຍແໜມເຫຼືອງແນ່ ເພິ່ນຂາຍແຕ່ເຊົ້າ. ທີ່ຈິງເພິ່ນຂາຍມັດ 3000 ແລ້ວສອງມັດ 5000 ແຕ່ເຂົາເຈົ້າໃຫ້ສາມມັດ 6000 ກໍ ເອີ ແນວນັ້ນເລີຍ ເຮົາໄດ້ຊ່ວຍເຫຼືອປ້າເຂົາເນາະ. ເຫັນເພິ່ນແບກໄປແບກໄປ ປາດ ດຸໝັ່ນ ຄືຄົນແບບບໍ່ດຸໝັ່ນນີ້ເຮັດບໍ່ໄດ້. ຄົນບໍ່ດຸໝັ່ນຄືຢູ່ເຮືອນ ບໍ່ໄປຂາຍ. ບາງຄົນເຂົາເຈົ້າກໍນັ່ງຢູ່ຕະຫຼາດ ອາດຈະບໍ່ເລາະຂາຍແດ່ເນາະ ແຕ່ຜູ້ນີ້ນີ້ລາວເລາະຂາຍເອົາເລີຍ. ມາແຕ່ໄກອີກ ມາແຕ່ຊຽງແມນພຸ້ນ ກໍຝັ່ງນັ້ນ ມີຜູ້ເຖົ້າຜູ້ນາງເນາະ. ດຽວໄປເລາະອີ່ຫຍັງວະ ໄປຊື້ນ້ຳມັນ. ຄັນບໍ່ມີນ້ຳມັນວີຫັ້ນກໍຈະເອົາອີ່ຫຍັງກໍເອົາຢູ່ເນາະ. ໂອ້ ດຽວນີ້ນີ້ ເຮົາຈະບໍ່ເຂົ້າໄປລະ ເຂົ້າໄປແລ້ວດຽວຈະໝົດເງິນ. ບໍ່ແມ່ນໝົດເງິນ ຈະເອົາຕາມແນວຄິດຕົວເອງບໍ່ໄດ້ ບັງຄັບຈິດໃຈບໍ່ໄດ້. ໂອ້ ຢູ່ນີ້ ອັນນີ້ກໍເປັນອັນນັ້ນເລີຍ. ເອີ ມີນ້ຳມັນເດ້ຫວາ? ເອົ້າ ແມ່ຄ້າ ເອີຍ ມີນ້ຳມັນເດ້ຫວາ? ເອີ ນ້ຳມັນວີ. ບໍ່ມີນ້ຳມັນວີນະ. ບໍ່ມີເນາະ. ເອີຍ ເຮົາໄປຊອກນ້ຳມັນວີຢູ່ນີ້ນີ້ ບໍ່ຄ່ອຍມີຈັ່ງໃດຫວາ. ຕະຫຼາດໂດ ລອງຕະຫຼາດໂດ ຕະຫຼາດເນາະ. ອໍ ມັນເອົາໄກໜ້ອຍໜຶ່ງ. ຂອບໃຈເດີ. ໂອ້ ເພິ່ນຂາຍຢູ່ນີ້ກໍຄືກັບຕະຫຼາດນ້ອຍເລີຍ ມີລູກຄ້າຫຼາຍໆ ມີ ເອີ ຜັກກາດ ໂອ້ ສຸດຍອດເລີຍ ຜັກກາດ ອັນ ຜັກກາດໂມນ ອັນ ເຕັມແຕ່ແນວຢາກກິນ ແຕ່ເງິນຂອງຂ້ອຍນ້ອຍ ໄດ້ມາເບິ່ງສ່ຳນີ້ກໍພໍແລ້ວເນາະ. ເອົາແຕ່ຖົ່ວນ້ອຍຫັ້ນໄປແຕ່ງກິນ. ປາດນີ້ ສົມເປັນເມືອງຫຼວງພະບາງ ເມືອງອຸດົມສົມບູນໄປດ້ວຍຊັບໃນດິນ ສິນໃນນ້ຳ. ປາດນີ້ ໃນຂອງກິນເທິງຫັ້ນກໍຈະມີຄືຈັ່ງຊີ້. ຢູ່ເບື້ອງນີ້ກໍຈະມີໝາກເຂືອ ມີໝາກມູ. ຂ້ອຍຢາກກິນ. ໂອ້ຍ ຢາກກິນ ແຕ່ວ່າຍັງບໍ່ໄດ້ຊື້ເທື່ອເດີ ເທື່ອນີ້ເດີ. ມີປາທູ ມີໝາກຫຸ່ງ ໝາກກ້ວຍ. ໂອ້ຕາຍ ຊີວິດນີ້ຄືມາທຸກແທ້ນໍ ບໍ່ມີເງິນນີ້. ຄັນມີເງິນຫຼາຍໜ້ອຍໜຶ່ງເດີ ແວ່ຢູ່ບ່ອນໃດກໍຕ້ອງຊື້ຢູ່ບ່ອນນັ້ນ. ຂາຍແຕ່ ໂອ້ ຂາຍອີ່ຫຍັງນີ້? ຮະ? ຂາຍໄດ້ບໍ່? ຂາຍໄດ້ເນາະ. ໂອ້ ຂາຍ ປົກກະຕິຈະເຫັນເປັນແມ່ຄ້າໃດ໋ ມື້ນີ້ນີ້ພໍ່ຄ້າ. ປໍ ມາຂາຍຢູ່ນີ້ທຸກມື້ບໍ່? ຂາຍທຸກມື້. ຂາຍນຳກັນສອງຄົນເລີຍ. ເປັນອ້າຍນ້ອງກັນ ຫຼືເປັນສ່ຽວກັນ? ອໍ ເປັນອ້າຍ ອັນນີ້ເປັນນ້ອງຊາຍ. ນ້ອງຊາຍຄິງໆບໍ່ ຫຼືວ່າ? ປໍ ສຸດຍອດເລີຍ ສົມພໍໜ້າຕາຄືກັນ ແຕ່ວ່າຜູ້ເປັນອ້າຍຕ້ອງໃຫຍ່ກວ່າໝູ່ ຜູ້ເປັນນ້ອງຈະນ້ອຍກວ່າໝູ່. ເອົາ ເປັນຄົນຫຼວງພະບາງນີ້ຫວາ? ໂອ້ ສຸດຍອດ. ຂ້ອຍຄົນຫຼວງນ້ຳທາ ແຕ່ມາຢູ່ພີ້ ມາຢູ່ພີ້ ແຕ່ບໍ່ໄດ້ໄປເລາະທາງໃດ ບໍ່ຄ່ອຍຮູ້ບ່ອນ. ແລ້ວດຽວນີ້ກຳລັງເລີ່ມອອກໄປເລາະ ອອກໄປຖ່າຍວິດີໂອ ອອກໄປຊອກຖ່າຍບ່າວນ້ອຍບ່າວໃຫຍ່. ອໍ ອັນນີ້ເອີ້ນວ່າບ່າວໃຫຍ່ເນາະ. ບໍ່ເອີ້ນວ່າລຸງ ຈະເອີ້ນວ່າອ້າຍ. ເອົາຊັ້ນນະ. ໂອ້ ຂາຍທຸກມື້ ເລີ່ມຂາຍຕັ້ງແຕ່ຈັກໂມງຫາຈັກໂມງນີ້? ຕອນ 1 ໂມງເຮົາເລີກ. ອໍ 6 ໂມງຕອນເຊົ້າເນາະ 1 ໂມງແລ້ວກໍເລີກ. ເລີກແລ້ວແລງມາແລ້ວ ແລ້ວຂາຍຢູ່ຫັ້ນ. ອໍ ຢູ່ທາງແຈເບື້ອງນັ້ນຫັ້ນນະ. ອ້າວ ຢູ່ແຈນີ້ກໍແມ່ນຂອງ ອໍ ທີ່ວ່າຢູ່ຫັ້ນດຽວນີ້ກໍຂາຍ ແຕ່ວ່າເປັນຜູ້ຍິງຂາຍ. ຫຼານ. ອໍ ເປັນຫຼານຂາຍ ເປັນແມ່ຄ້າ ແມ່ຄ້າຂາຍ ບໍ່ແມ່ນພໍ່ຄ້າ. ເຮົາເວົ້າຜິດ ບໍ່ແມ່ນຜູ້ຍິງເດີ ແຕ່ແມ່ນແມ່ຄ້າ. ອັນນີ້ມີໝົກອີ່ຫຍັງນີ້? ຕົວນີ້ມີໝົກປາ. ໂອ້ ໝົກປາ ໝົກເຫັດບໍ່ມີເນາະ. ບໍ່. ອ້າວ ອັນນີ້ແມ່ນອັນ ອໍ ຍໍ ຍໍ ໂອ້ ມີຍໍ ມີແຈ່ວ ປາ ແຈ່ວ ແຈ່ວຫຍັງນີ້? ແຈ່ວນ້ຳຜັກ. ໂອ້ ແຈ່ວນ້ຳຜັກ ແຈ່ວ ແຈ່ວບອງ ແຈ່ວບອງ ແລ້ວກໍແຈ່ວນີ້ແປກ ປາແຫ້ງ. ອໍ ປາແຫ້ງ ເຮົາລະຄິດວ່າແມ່ນກະດູກຂອງອັນໃດອັນໜຶ່ງນີ້ລະ. ໂອ້ ຢາກລອງກິນ ແຕ່ຕອນນີ້ນະບໍ່ມີເງິນ ເຮັດຈັ່ງໃດ ບັດນີ້ມີແຕ່ມາເບິ່ງ ແລ້ວກໍລັກອີ່ມຢູ່ໃນທ້ອງເອົາ. ນີ້ ອັນນີ້ແມ່ນອັນ ຊຸບຜັກ. ໂອ້ ຊຸບຜັກ ກິນໝົດຕັ້ງແຕ່ 3 ປີຫຼັງແລ້ວ ບໍ່ໄດ້ກິນ. ອັນນີ້ແມ່ນອັນ ປາເອາະລາມທີ່ມີຊື່ສຽງລືນາມຂອງເອາະລາມຫຼວງພະບາງເນາະ. ຜູ້ໃດໄດ້ມາຫຼວງພະບາງຕ້ອງກິນເອາະລາມຫຼວງພະບາງ. ໂອ້ ແຈ່ວບອງ ໄຂ່ແຜ່ນ ສາມຢ່າງນີ້ເນາະ. ເພິ່ນປະກວດນາງງາມ ເພິ່ນກໍຕອບຄືຈັ່ງຊີ້ໄດ໋ເນາະ ວ່າອັນນີ້ກໍຖືວ່າເປັນບ່າວງາມ. ອັນນີ້ມັນຊີ້ນຍອດ. ອໍ ຊີ້ນດອດ. ເຮົາເຄີຍໄດ້ຍິນແຕ່ຊີ້ນສະຫວັນ ແຕ່ອັນນີ້ມັນເປັນຊີ້ນດອດ ອອກຫວານໆໜ້ອຍໜຶ່ງ. ອໍ ແຕ່ອັນນີ້ແມ່ນນັ້ນ ຮະ? ອໍ ປີ້ງສົ້ມ. ປາ ປີ້ງຕັບປີ້ງໄຕອີກອັນນີ້. ປາ ປີ້ງຕັບ ປາ. ອັນນີ້ນີ້ ຮ້ານນີ້ຈະເປັນຮ້ານພໍ່ຄ້າ ບໍ່ມີແມ່ຄ້າ ແມ່ຄ້າຈະຢູ່ຝັ່ງນູ້ນນະ. ພໍ່ຄ້າໃຈດີ ຍິ້ມມາແຕ່ໄກເລີຍບັດນີ້. ໂອ້ ແມ່ນ ເພິ່ນຂາຍຢູ່ນີ້ ຂາຍທຸກມື້ ທຸກມື້ ທຸກມື້ເລີຍ ບໍ່ມີວັນເສົາວັນອາທິດເນາະ. ຕອນນີ້ນີ້ເຮົາກຳລັງຖືກຕົວະ ບັດນີ້ຮູ້ແລ້ວ ຜູ້ນັ້ນບໍ່ແມ່ນພໍ່ຄ້າ ຜູ້ນັ້ນເປັນສ່ຽວກັນແມ່ນບໍ່? ອ້າຍ ເປັນອ້າຍ. ເອົາ ເມື່ອກີ້ວ່າເປັນນ້ອງ ນີ້ ອໍ ຜູ້ນັ້ນເປັນອ້າຍ ຜູ້ນີ້ເປັນນ້ອງ ແລ້ວມາຢາມກັນ. ພໍ່ຄ້າແທ້ໆເປັນຜູ້ນີ້ ນີ້ ສຸດຍອດເລີຍ. ພໍໂອ້ລົມກັນແບບມ່ວນໆໜ້ອຍໜຶ່ງເນາະ. ຂອບໃຈເດີ ມື້ໜ້າມາອຸດໜູນ. ບາຍບາຍ. ບັດນີ້ ເບິ່ງວ່າຄົນຫຼວງພະບາງເຕັມແຕ່ຜູ້ຄົນອັດທະຍາໄສດີ ບໍ່ວ່າຈະແມ່ຄ້າ ພໍ່ຄ້າ ນ້ອງໆ ຜູ້ໜຸ່ມຜູ້ເຖົ້າແມ່ນອັດທະຍາໄສດີໝົດເລີຍ. ຕອນນີ້ຂ້ອຍຈະບໍ່ໄດ້ອັນນ້ຳມັນລົດ ເອີຍ ນ້ຳມັນຄົນ ນ້ຳມັນພືດ ຈະບໍ່ໄດ້ລະ ຈະໄປ ກັບໄປເອົານ້ຳມັນໂຕເກົ່າ ທີ່ວ່າ 13,000 ແລ້ວຂ້ອຍກໍຈະບໍ່ເອົາແມັກກີ້ແລ້ວ ເພາະເງິນມັນບໍ່ພໍ ເງິນມັນຈະເຫຼືອແຕ່ 1,000 ກີບ. ໂອ້ ນີ້ ວິທີທີ່ວ່າແບບ ຊິວ່າຈັ່ງໃດວະ ຄົນທີ່ບັງຄັບຕົວເອງ ດຽວຢູ່ນີ້ ເມື່ອກີ້ເຮົາຄືວ່າບໍ່ໄດ້ມາແວ່ເນາະ ອັນມີນ້ຳມັນວີເດ້ຫວາ? ນ້ຳມັນພືດບໍ່ມີ. ອໍ ອັນນີ້ບໍ່ມີ. ອໍ ປາດ ຈະເອົາ ບໍ່ ໄປເອົານ້ຳມັນໂຕເກົ່າຫັ້ນຊະ ລົດບໍ່ມີນ້ຳມັນ. ແຕ່ຕອນນີ້ຂ້ອຍມີຍອດຖົ່ວນ້ອຍ ແລ້ວກໍໄປຊື້ນ້ຳມັນໄປຄົວກິນ. ສ່ວນແມັກກີ້ນີ້ບໍ່ຕ້ອງໃສ່ ເຂົ້າໜຽວນີ້ກິນກັບເຂົ້າເຈົ້າ. ເຂົ້າໜຽວນີ້ຍັງເຫຼືອໜ້ອຍໜຶ່ງ ແລ້ວມື້ອື່ນຄ່ອຍກິນ. ດຽວເຮົາເຫັນແມ່ຄ້າ ເຮົາໄປໂອ້ລົມກັບແມ່ຄ້າໜ້ອຍໜຶ່ງເນາະ. ເປີດ ແມ່ຄ້າຂາຍຫຍັງນີ້? ແຕ່ເຮົາຈະບໍ່ກິນເດີ ເຮົາບໍ່ມີເງິນ ເງິນເຮົາໜ້ອຍ ພຽງແຕ່ໄປໂອ້ລົມພໍ. ແມ່ຄ້າ ຂໍຖ່າຍວິດີໂອໄດ້ບໍ່? ຖ່າຍໄດ້ເນາະ. ວ້າ ແມ່ຄ້າຂາຍຫຍັງນີ້? ເຂົາເຫັນອັນນີ້ເປັນ ຄືມົດແດງບໍ່ແມ່ນເນາະ? ບໍ່ແມ່ນ. ອໍ ແໜມຂາວ ເຂົາເອີ້ນວ່າແໜມຂາວ. ປາດ ມີຂາຍລູກ. ອໍ ນີ້ແໜມຂາວ. ປາດ ເພິ່ນເຮັດແນວນີ້ຂາຍ ຂາຍກັບໜຶ່ງເທົ່າໃດນີ້? 10,000 ໃສ່ຍໍລະ 15. ອໍ 10,000 ໃສ່ຍໍລະ 15. ຂາຍຢູ່ນີ້ທຸກມື້ເນາະ ເຮົາເຫັນຂາຍນຳກັນສາມຄົນຫວາ? ອັນດຽວກັນ. ອໍ ອັນດຽວກັນ ແຕ່ມີແມ່ຄ້າສາມຄົນຊ່ວຍກັນຂາຍເນາະ ເປັນພີ່ນ້ອງກັນເດ້. ໂອ້ ສຸດຍອດເລີຍ ສາມັກຄີຮັກແພງກັນເດ້. ເຂົາເຈົ້າມີ ໂອ້ ອັນນີ້ແມ່ນຊີ້ນສົ້ມຫວາ? ນີ້ແຫຼະ ສົ້ມແໜມ. ໂອ້ ສົ້ມແໜມ ແລ້ວ ອັນນີ້ເປັນສົ້ມຊີ້ນໝູ. ອໍ ສົ້ມຊີ້ນໝູ ແລ້ວເຮົາຈະຫໍ່ ແລ້ວກໍຊີ້ນແໜງ ສົ້ມແໜງ. ສົ້ມແໜມ. ອໍ ສົ້ມແໜມ ເຮົາວ່າບໍ່ຖືກ. ອັນນີ້ແມ່ນຍໍເນາະ. ອໍ ສຸດຍອດເລີຍ. ປາ ສາມເອື້ອຍ ເປັນເອື້ອຍນ້ອງກັນແທ້ໆຕິ? ອໍ ເອື້ອຍນ້ອງແທ້ໆ. ປາ ຖືກກັນເນາະ ບາງ ຄືຄອບຄົວເຮົາເອື້ອຍນ້ອງລະມັກຜິດກັນ ຢູ່ນຳກັນບໍ່ໄດ້ ຕ້ອງຢູ່ຄົນລະບ່ອນ ລະຢ່າງຄິດຮອດກັນ. ສຸດຍອດເລີຍ. ປາ ຂາຍຢູ່ນີ້ຂາຍທຸກມື້ເລີຍເນາະ. ແມ່ນແຫຼະ ຂາຍທຸກມື້. ບໍ່ມີວັນເສົາວັນທິດອີກ. ຂາຍ ເລີ່ມເປີດຮ້ານຈັກໂມງນີ້? 5 ໂມງເຊົ້າ. ອໍ 5 ໂມງ. ປາດ ໄດ້ຕື່ນແຕ່ເຊົ້າກຽມ. ແມ່ນຕື່ນ 3 ໂມງບໍ່ ຫຼືວ່າ 4 ໂມງ? 5 ໂມງຍ່າງກໍຕື່ນ ແລ້ວ. ອໍ ເພິ່ນເຮັດວຽກໄວ. ເຮົານີ້ຈະກຽມອັນໜຶ່ງແລ້ວນີ້ ຕ້ອງໃຊ້ເວລາ 2 ຊົ່ວໂມງ. ແລ້ວ 5 ໂມງແລ້ວເຮົາປິດນີ້ຕອນເດິກເລີຍຕິ? ບໍ່ ປິດຕອນ 1 ໂມງ. ອໍ ຕອນສວຍ. ໂອ້ ມີແຕ່ 1 ໂມງຕອນສວຍ. ຜູ້ໃດຄັນຢາກກິນແລ້ວມາຊ້ານີ້ ຖືວ່າໝົດເລີຍ ອົດເລີຍເນາະ. ແມ່ນແຫຼະ. ອໍ 1 ໂມງຕອນສວຍ. ແລ້ວຕອນແລງແມ່ນຖືວ່າບໍ່ມີເລີຍ. ຕອນແລງມີປີ້ງຈີນ. ອໍ ປ່ຽນເປັນປີ້ງຈີນ. ແມ່ນ. ຄັນຢາກກິນອັນແໜມເນາະ ເຮົາເອີ້ນ ແໜມຂາວ ລະມາແຕ່ເຊົ້າ. ອໍ ຄັນຢາກກິນແໜມຂາວລະມາແຕ່ເຊົ້າ ຄັນຢາກກິນປີ້ງຈີນລະມາຕອນແລງ. ແມ່ນແຫຼະ. ຕອນແລງຈັກໂມງນີ້? ອັນ 6 ໂມງ. ອໍ 6 ໂມງຫາເດິກ. 6 ໂມງຫາເດິກເລີຍເນາະ. ແມ່ນ. ເດິກ ບໍ່ວ່າຈະເປັນ 12 1 ໂມງກໍແລ້ວແຕ່ ຄັນມີລູກຄ້າ. ແມ່ນແຫຼະ. ໂອ້ ສຸດຍອດເລີຍ. ປ້າ ແລ້ວເຮືອນເອື້ອຍນີ້ຢູ່ໄກບໍ່? ຄັນສົມມຸດຢາກໄປເບິ່ງແດ່ໄດ້ບໍ່? ແບບເຮັດຈັ່ງຊີ້ນີ້. ລາວຢູ່ໄກ ລາວຢູ່ນາກວາງ. ອໍ ນາກວາງ. ອໍ ເອົ້າ ນີ້ໆໆ ເພິ່ນເຮັດ ປາດ ເຮັດຢູ່ນີ້ເລີຍ. ກໍເຮັດຢູ່ນີ້. ຖ່າຍວິດີໂອໄດ້ຢູ່ເນາະ. ໄດ້. ປ້າ ສຸດຍອດນີ້ ແມ່ຄ້າໃຈດີຂະໜາດເລີຍ. ເຮົາຢູ່ພີ້ນີ້ ແບບໄປໂອ້ລົມແມ່ຄ້າຮ້ານໃດກໍສຸດຍອດ ເປັນກັນເອງໝົດເລີຍ. ແຕ່ປະທັບໃຈຄືຢູ່ຮ້ານນີ້ເປັນເອື້ອຍນ້ອງກັນ ມາຊ່ວຍເຫຼືອກັນ. ສຸດຍອດເລີຍ. ປ້າດນີ້ ໂອ້ ເຮົາເອົານ້ຳນີ້ມາໃສ່ຄູນີ້ໄວ້ ແລ້ວກໍບາດເຮົາຈະເຮັດ ເອົາເຂົ້າ ອັນນີ້ແມ່ນເຂົ້າມາໃສ່. ອໍ ແມ່ນເຂົ້າມາໃສ່ຢູ່ນີ້. ປ້າ ເບິ່ງແມ່ນສຸດຍອດເລີຍ. ແລ້ວ ອໍ ເຮົາຈະເຮັດຈົນມັນຮ້ອນ. ບໍ່ຊີມອະ? ບໍ່ ຊີມເບິ່ງວ່າ. ບໍ່ເປັນຫຍັງ ໄວ້ມື້ໜ້າກ່ອນ. ຄືຕັ້ງໃຈວ່າເຮົາມີເງິນ 30,000 ເຕີມນ້ຳມັນລົດ 10,000 ມາຊື້ນ້ຳມັນພືດ 12,000 ແລ້ວກໍ ແມັກກີ້ 9000 ແລ້ວສຸດທ້າຍມານີ້ບໍ່ໄດ້ແລ້ວ ເຮົາໄປເຫັນເຂົາເຈົ້າຂາຍແລ້ວເຮົາຊື້ ບໍ່ໄດ້ແມັກກີ້ ອົດ ເອົານ້ຳມັນໄປແຕງກ່ອນ ນີ້ ໂອ້ ສຸດຍອດ ນີ້ໆໆ ວັນນີ້ ອັນນີ້ ປ້າ ເຮັດຄືຈັ່ງຊີ້ ເຮັດຫຼອດໃຫຍ່ ອໍ ເຮັດຫຼອດໃຫຍ່ສຸດໆເລີຍ ນີ້ ມີແຕ່ອັນນີ້ ໂອ້ ຫຼັງຈາກເພິ່ນເຮັດຄົນໆໆມັນແລ້ວ ແລ້ວກໍເອົາຝາປົກ ເອົາຝາປົກຈັກໜ້ອຍ ມັນຮ້ອນແລ້ວມັນຈັ່ງເປັນແຜ່ນເນາະ. ອໍ ມັນແມ່ນເຂົ້າໜຽວບໍ່ ຫຼືເຂົ້າເຈົ້າອະ? ເຈົ້າ. ອໍ ເຂົ້າເຈົ້າເຮົາ ໂອ້ ອັນນີ້ແມ່ນອັນທີ່ວ່າ 15000 ຕິ? 15000. ອໍ 15000. ໄຊຍໍນີ້ ໂອ້ ມີແຈ່ວອີກ ໂອ້ ທ້ອງມັນຖາມຫາເຂົ້າແລ້ວ ບາດນີ້ເຫັນໂຕນີ້ນີ້ນະ ເລີ່ມຈະຫິວແລ້ວໄດ໋. ດຽວຖ້າເບິ່ງອັນທີ່ວ່າແລ້ວຫັ້ນນະ ເຮົາປົກຄືຈັ່ງຊີ້ໃຊ້ເວລາດົນປານໃດອະ? ໄຟແຮງໜ້ອຍໜຶ່ງມັນກໍສຸກ. ອໍ ບຶດໜຶ່ງມັນກໍສຸກແລ້ວ. ຕັ້ງແຕ່ໄປແຖວສະຫວັນມາແລ້ວ ເວົ້າມີແຕ່ ອໍ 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 ເລີຍ. ແລ້ວເອື້ອຍເປັນຄົນຫຼວງພະບາງນີ້ເລີຍຫວາ? ອໍ ບ້ານຢູ່ໄກເນາະ ຢູ່ບ້ານຫຍັງ? ນີ້ໄດ້ເລີຍ ນີ້ ອັນນີ້ແມ່ນອັນທີ່ເຂົາເຈົ້າສັ່ງໄວ້. ເອົາ ມີລູກຄ້າສັ່ງໄວ້. ນີ້ ອັນນີ້ບໍ່ໃສ່ໃນ ມີອັນໃສ່ໃນ ອັນບໍ່ໃສ່. ນີ້ໄດ້ບໍ່ໃສ່ໃນ ປ້າກໍມີລູກຄ້າເຂົາສັ່ງໄວ້ຄືຈັ່ງຊີ້ເນາະ ໄດ້ຂາຍດີສຸດແລ້ວເນາະ. ປ້າ ເອື້ອຍຕອນໜຸ່ມຫັ້ນຄືວ່າງາມໆແຫຼະ ເບິ່ງໜ້ານີ້ແບບນຽນໆເດ້. ອັນນັ້ນໃສ່ຊີ້ນບໍ່? ອັນເຈົ້າຄິດໄດ້ກໍໃສ່ຊີ້ນນະ. ແມ່ຄ້າງາມ. ເຮົາບໍ່ຮູ້ວ່າຄົນຍາມເຖົ້າໜ້າເຮົາຈະຫ່ຽວສ່ຳໃດ ຄືຕອນນີ້ໃນຕີນກາຂຶ້ນໜ້າກໍຫ່ຽວໝົດລະ. ມາເບິ່ງແມ່ຄ້ານີ້ໜ້ານຽນໆ ຄືຈະບໍ່ມີສິວເນາະ ສະໄໝຕອນເປັນສາວ. ບໍ່ເປັນສິວເປັນຝ້າ. ໂອ້ ບໍ່ເປັນສິວແຕ່ເປັນຝ້າ. ໂອ້ ອັນນີ້ແມ່ນອັນບໍ່ໃສ່ໃນ ແລ້ວເປັນຈັ່ງຊີ້. ໂອ້ ມັນຈະມີແບບບໍ່ໃສ່ໃນ ໃສ່ໃນ. ອັນນີ້ໄດ້ໃສ່ໄກ່ບໍ່ນີ້? ປາດແນ່ ເມື່ອກີ້ຫັ້ນຈົນແລ້ວລະ ໄວຂະໜາດ. ອັນນີ້ນີ້ໄດ້ໃສ່ໄຂ່. ໂອ້ ໂອ້ ຈະມີໃສ່ໄຂ່ອີກ ຄັນໃສ່ໄຂ່ແລ້ວກໍເອົາໄຂ່ເຕາະໃສ່ເລີຍເນາະ. ແລ້ວກໍເອົາມາເປັນແຜ່ນໄດ້ດູ. ນີ້ໆໆ ຄັນໃສ່ໄຂ່ແລ້ວຈະເປັນແຜ່ນຄືຈັ່ງຊີ້. ໂອ້ ແນມຂາວປັ່ນປ່ວນ ໃສ່ໄຂ່ນີ້ ໃສ່ຍໍ ບໍ່ໃສ່ໄຂ່ແລ້ວຈະແມ່ນໃສ່ຍໍ. ໂອ້ ວ້າວ ມາດຽວໆ ບໍ່ໃສ່ ປ້າ ມີຄວາມສຸກສຸດ ໄດ້ມາເບິ່ງວິຖີຊີວິດຂອງອັນແມ່ຄ້າຢູ່ແຖວນີ້ນີ້. ໄດ້ລະ ອັນໃສ່ໄຂ່ນະ ອັນໃສ່ໄຂ່ກຳລັງນີ້ເນາະ. ນີ້ ອັນນີ້ມັນຫຍັງນີ້? ອັນນັ້ນບໍ່ໃສ່ໃນ. ເອົາລະບໍ່ໃສ່ໃນ. ແລ້ວຄ່ອຍແຖມອັນມີຊີ້ນສົດນີ້ເຈົ້າ. ອໍ ໃສ່ໄຂ່ແລ້ວກໍປົກໄວ້ ເບິ່ງທັງອັນໃສ່ໄຂ່ ທັງບໍ່ໃສ່ໄຂ່ ຄຸ້ມຄ່າຂະໜາດ. ມາແປັບໜຶ່ງໄດ້ເບິ່ງເຫັນຫຼາກຫຼາຍວິທີແລ້ວ. ດຽວມື້ໜ້າມີເງິນແລ້ວຈະມາອຸດໜູນ. ເງິນເດືອນຂຶ້ນກ່ອນ ເງິນເດືອນອອກກ່ອນ. ຕອນນີ້ທ້າຍເດືອນ ກໍເລີຍປືດເຄື່ອງ. ໂອ້ ປາດ ໂອ້ ຜູ້ສາວ ຜູ້ສາວສັ່ງໄວ້ອັນນີ້. ບໍ່ ເຮົາເຮັດໄວ້ຂາຍນີ້ແຫຼະ. ອໍ ອໍ ເຂົາເຈົ້າມາແລ້ວກໍໃຫ້ມັນໄດ້ ແລ້ວກໍເອົາໃຫ້. ໂອ້ ໄດ້ຂາຍດີຂະໜາດເລີຍ. ໂອ້ ສຸດຍອດ. ຫຼວງພະບາງນີ້ບໍ່ແມ່ນມີແຕ່ລືຊາເລື່ອງໄຂ່ແຜ່ນ ແຈ່ວບອງ ແລ້ວກໍອໍຫຼາມເດ້ ຍັງມີແໜມຂາວນີ້ ແໜມຂາວຢູ່ຮ້ານໃດກໍເຫັນຂາຍ. ໂອ້ ສຸດຍອດ. ອັນນັ້ນກໍລູກຄ້າບໍ່? ລູກຄ້າ ຫວັງວ່າຈະເປັນລູກຄ້າແນ່. ແມ່ນອີ່ຫຼີ. ໂອ້ ອໍ ຄິດວ່າຈະເປັນລູກຄ້າມາປ່ຽນເງິນ. ລຸ້ນໄດ້ວ່າຍ່າງມາວ່າ ຂໍໃຫ້ເປັນລູກຄ້າ ຂໍໃຫ້ເປັນລູກຄ້າ ວ່າແນ່. ອັນນີ້ລູກຄ້າຮ້ານຕຳໝີ່ ອັນນີ້ເຈົ້າຂອງຮ້ານຕຳໝີ່. ອໍ ເຈົ້າຂອງຮ້ານຕຳໝີ່. ຕຳໝີ່. ປ້າ ເຈົ້າຂອງຮ້ານຕຳໝີ່ຢູ່ເທິງ. ມີລູກຄ້າມາເຂົ້າຮ້ານແລ້ວບໍ່ມີເງິນໜ້ອຍ. ຳລັງຈະໄດ້ ແມ່ນແລ້ວ ມ່ວນນີ້ ໃຈເລີຍ ມ່ວນແລ້ວວ່າ ໂອ້ ປັ້ນນ້ຳກໍບໍ່ທັນ ໃຈເຢັນໆ ຄືນ້ຳລວກໄກ່ຊີ້ແຫຼະ. ເນ່ ຈະສຸກແລ້ວ ຈະສຸກແລ້ວ. ໂອ້ ວ້າວ ສຸດຍອດ. ເອົາແຈ່ວມາໃສ່ ບໍ່ແມ່ນແຈ່ວ ບໍ່ແມ່ນນ້ຳແຈ່ວ ອັນນີ້ແມ່ນຊີ້ນ. ເອີ ແມ່ນຊີ້ນ ເອົາຊີ້ນມາໃສ່ ນ້ຳແຈ່ວເຮົາເອົາມາລາດໜ້າຕ່າງຫາກ. ໂອ້ ສຸດຍອດເລີຍ. ວ້າວ ນີ້ລຽບຮ້ອຍແລ້ວ. ໂອ້ ສຸດຍອດ. ໂອ້ ໄດ້ມາເບິ່ງຫຼາກຫຼາຍວິຖີ ອູ້ ເຫັນວິຖີຊີວິດຂອງຊາວແມ່ຄ້າຢູ່ຫຼວງພະບາງ ອີ່ມອົກອີ່ມໃຈຂະໜາດ. ກັບກ່ອນເດີເອື້ອຍເດີ ຂອບໃຈຫຼາຍໆ. ໂອ້ ດຽວກັບກ່ອນບັດນີ້ ກັບແທ້ໆ ນ້ຳມັນຍັງບໍ່ໄດ້. ດຽວໄປຊອກຊື້ນ້ຳມັນອີກ. ພໍເອົານ້ຳມັນໂຕເກົ່າຫັ້ນ. ມາເອົານ້ຳມັນ ນ້ຳມັນ ບໍ່ວ່າຫຍັງຍາກ ນ້ຳມັນຕອນນີ້ລະ ມາກີ້. 13,000 ເນາະ 12 ບໍ່ໄດ້ເນາະ. ແມ່ຄ້າຍັງຢູ່ ດຽວຂໍຖ່າຍຮູບນຳແມ່ຄ້າກ່ອນ. ຕອນນີ້ມາຢູ່ນີ້ ໄປຂໍຖ່າຍຮູບນຳແມ່ຄ້າຄົນງາມມາແລ້ວ. ດຽວຈະປິດຄລິບຂອງຄລິບນີ້ໄປເລີຍເນາະ ຈະບໍ່ເຫັນແລ້ວນ້ຳມັນ ແມັກກີ້ກັບເຂົ້າໜຽວ ເພາະວ່າເງິນໝົດ ເງິນບໍ່ພໍ. ເປັນແນວໃດກໍຝາກຕິດຕາມ ກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ. ຂອບໃຈຫຼາຍໆ ພໍ່ແມ່ພີ່ນ້ອງ ໂດຍສະເພາະຕ້ອງຂອບໃຈອ້າຍອັນເນ່ກັບນ້ອງແປ້ງ ທີ່ເປັນແຮງຜັກດັນໃຫ້ນ້ອງເອີຍໄດ້ເຮັດຄລິບຄືແນວນີ້ເນາະ. ຂອບໃຈຫຼາຍໆ ບາຍບາຍ.